ຄີຍຣີວິວພາວເວີແບັງໄປຫຼາຍໂຕແລ້ວເນາະ 10,000 ແອມ ແຕ່ມັນບໍ່ຄຸ້ມ. ຕົວນີ້ກໍຄືກັນ 10,000 ແອມກໍສາກໄດ້ເຄື່ອງດຽວແລ້ວ. ຈົບຢູ່ທີ່ພາວເວີແບັງຂອງອູກ້າເນາະ. ຕົວນີ້ເອົາຂຶ້ນເຄື່ອງໄດ້ ບອກແລ້ວຂຶ້ນເຄື່ອງໄດ້ ເປັນຂອງແທ້ 100% ຜ່ານ ມอก ມາດຕະຖານສາກົນເນາະ ໂດຍອົງກອນໄທ ມີ QR ສະແກນໃຫ້ພ້ອມ. 20,000 ແອມ ສຳລັບຜູ້ທີ່ມັກເດີນທາງໄປທ່ຽວປ່າທ່ຽວເຂົາ ຫຼືວ່າອອກວຽກທາງນອກຈັ່ງຊີ້ ພົກໄປເລີຍ. ຫຼືວ່າໃຜທີ່ໃຊ້ຫຼາຍກວ່ານີ້ກໍສາມາດເລືອກໄດ້ເປັນ 30,000 ແອມ ຫຼືວ່າ 50,000 ແອມ ກໍສາມາດເລືອກໄດ້ເດີ ມີຕົວເລືອກໃຫ້. ໃຊ້ໜ້ອຍກວ່ານີ້ ໂຕ 10,000 ແອມກໍຄຸ້ມຢູ່ ສຳລັບລຸ້ນນີ້ ສຳລັບຂອງອູກ້າເນາະ. 20,000 ແອມນີ້ສາກໄດ້ປະມານຫົກຫາເຈັດເຄື່ອງ ປະມານ 15% ກໍຄືເຕັມ. ສາກ ມີແຕ່ມີສອງສາຍໃຫ້ເນາະ ຕົວນີ້ສາຍ Type C ກັບສາຍ iOS. ຕົວນີ້ກໍມີສາຍ USB ກັບສາຍ Type C ຍັງມີປັກຕົວນີ້ມາໃຫ້ພ້ອມ ມາດຕະຖານສາກົນ. ສຳລັບແມ່ຄ້າອອນລາຍ ຫຼືວ່າຜູ້ທີ່ໃຊ້ໂທລະສັບໃນການເຮັດທຸລະກິດ ທຸລະກິດທຸກຢ່າງກໍຄືຢູ່ນຳໂທລະສັບຈັ່ງຊີ້ ເພິ່ນໃຫ້ມີໄຟຕະຫຼອດ. ຕົວນີ້ຈະບອກເປີເຊັນຂອງແບັດເຕີຣີໃຫ້ພ້ອມ ໂດຍສະເພາະຜູ້ທີ່ໃຊ້ໄອໂຟນຈັ່ງຊີ້ນະ ຄວນມີຕິດໂຕ ພ້ອມໄດ້ໃສ່ສາກເປັນ Type C ຈັ່ງຊີ້ ມີເຄື່ອງໝາຍການຄ້າຄົບເນາະ. ຈັ່ງໃດຈິ້ມຕະກ້າ ຫຼືວ່າຄອມເມັນວ່າສົນໃຈໄດ້ເລີຍເດີ.